ຮົາເອົາເຄື່ອງປຸງອີ່ຫຍັງໃສ່ແລ້ວ ເຮົາກໍມີແຕ່ຄົນຊາວໆນີ້ເຂົ້າກັນ ແລ້ວກໍຊີມເບິ່ງ ຄັນວ່າມັນຈາງແລ້ວ ເຮົາກໍຈຶ່ງຕື່ມໃສ່. ປາ ອີ່ຫຍັງຊິເປະປານນີ້ ແບບສຸກແລ້ວກໍພໍດີເລີຍ. ໂອ້ຍ ຖ້າມັນ ຢ້ານໂທລະສັບດັບ. ນີ້ທຸກຄົນ ຊຸບຜັກເຮົາກໍແລ້ວແລ້ວຈ້າ. ອັນນີ້ແມ່ກໍເອືອບຮຽບຮ້ອຍລະ ເອົາເຄື່ອງເອືອບໃສ່ແລ້ວເນາະ ແຕ່ວ່າມັນແດງ ກໍເລີຍບໍ່ໄດ້ຖ່າຍ. ອັນເອືອບເຄື່ອງແລ້ວ ແລ້ວກໍພັບ. ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລົງຊານເດີທຸກຄົນ. ເອົາຄຳເຢັງອາບນ້ຳ ອີ່ແມ່ຄົວປາ ອັນນີ້ປາດຽວກັບປາປາກຫວາ? ອີ່ພໍ່ໄດ້ມື້ນີ້ຫວາແມ່? ໄດ້ມື້ນີ້. ມື້ນີ້ໄດ້ຫຼາຍຫວາ? ໄດ້ 10 ປາຍໂລ. ປາເຄິ່ງ? ປາເຄິ່ງໄດ້ແຕ່ 2 ໂລ. ໄດ້ໂຕ 2 ໂລ? ໂຕດຽວ 2 ໂລ. ບໍ່ໄດ້ເບິ່ງຊ້ຳ ເອົາບັກເຢັງນອນມື້ເຊົ້ານີ້ ບໍ່ໄດ້ເອົາລຸກມາເບິ່ງ. ໄດ້ປານິນຫັ້ນແຫຼະ. ໄດ້ 20 ປາຍໂລ ໄດ້ 10 ປາຍໂລ. ປາຍໂລ. ນີ້ຊິເຮັດອັນປີ້ງປານີ້ ປີ້ງປາແລ້ວກະຊຸບຜັກເນາະ ຊຸບຜັກອັນໄປເກັບມື້ສວຍນີ້ ຝັ່ງແລງນີ້. ແລ້ວອີ່ແມ່ພັດຊື້ຜັກຫາກກັບຜັກອັນຫວານມານີ້ ອັນນີ້ແມ່ນອີ່ແມ່ຕົ້ມຮຽບຮ້ອຍລະ. ຕົ້ມສຸກແລ້ວກະ ອັນນັ້ນເຮັດສຸກເລີຍ. ອັນນີ້ແມ່ນປາທີ່ວ່າອີ່ພໍ່ເອົາໄປຕາມເບັດຫັ້ນນະ ເອົາໄປຕາມອັນປາເຄິ່ງ ແລະມັນບໍ່ໄດ້ແລ້ວມັນຕຸຍ ແລ້ວກະເອົາມາຕົ້ມໃຫ້ໝາ. ອັນ ອູ້ ແມ່ຈັນວ່າຕົ້ມບຶດໜຶ່ງກະເດແມ່ ມັນຈຶ່ງບໍ່ຫຍາບເພິ່ນວ່າ. ມັນຫຍາບ. ອັນນັ້ນກະຫາກະເອົາລົງ. ນີ້ຫາກະເອົາລົງວະນີ້. ໃຫ້ອີ່ພໍ່ເບິ່ງວ່າຄຳເຢັງຕໍ່ລະ ມັນດື້ດື້ ມື້ນີ້ມັນແຮງແອວ ມັນຢາກເລາະຢາກຫຼິ້ນຫັ້ນນະ ຢາກໄປຫຼິ້ນຫັ້ນນະ. ແລ້ວມັນຮ້ອນບຸ ຮ້ອນແທ້ຮ້ອນວ່າກໍມື້ນີ້. ນີ້ ມີຜັກຫວານ ຜັກຫາກ ຜັກຫຍ້າຄວາຍປົນກັນເລີຍ. ເອົ້າ ອັນຍອດໝາກບວບເດຊັ້ນແມ່? ເອົ້າ ມີບໍ່? ອູ້ເອົາຍອດຜັກບວບໃຫ້. ເອົ້າ ແລ້ວກໍຜັກບ່ອນໜາມເດ? ເດ ເດ ນີ້ເດ ຢູ່ຖົງນີ້ເດ ໜ່ວຍໜຶ່ງ. ຢ່າຫວາ? ເອົາໄວ້ສຸບກັບຜັກບ່ອນໜາມ. ມີຜັກບ່ອນໜາມອັນມັດໜຶ່ງ. ຜູ້ໃດເອົາເຮີກໍແມ່? ອ້າ ຈົນແຫ້ວ. ຜູ້ໃດເຮີກໍ? ແມ່ບໍ່ໄວ້ຕູ້ເຢັນ ເອົາມື້ເຊົ້ານີ້ ນ້ຳມັນຮ້ອນ ປ້າ ວ່າຊິມາສຸບອັນຜັກອັນຫຍ້າຄວາຍໃສ່ຜັກບ່ອນໜາມຊັ້ນເດ. ແມ່ພັດໄປຕະຫຼາດຊື້ອັນຜັກອັນນັ້ນມາອີກ. ອັນນີ້ໝາກກ້ວຍແມ່ຈັນເອົາໃຫ້ ໝາກກ້ວຍຫອມ ໝາກກ້ວຍງາວ ຄົນໄທເອີ້ນກ້ວຍຫອມຫວາ. ແລ້ວກະເດັດຫອມລົງມາໜ້ອຍໜຶ່ງ. ດຽວສຸກແລ້ວກະຊິເອົາອອກແລ້ວນີ້. ເປັນຕາເອົາອອກແລ້ວຕິນີ້ແມ່? ໂອ້ ຜັກຫາກສຸກແລ້ວຈະເອົາອອກເລີຍ. ຜັກຫຍ້າຄວາຍນີ້ຊິບໍ່ນັ້ນຫວາ ບໍ່ຫຍາບຫວາ? ຖ້າໃຫ້ຜັກຫາກສຸກ ແປວ່າຜັກຫາກມັນນານສຸກ. ບໍ່ໄດ້ຍິນນະ. ຕັ້ງເຢິງ ຕັ້ງເຢິງ ຫາກອາບນ້ຳແລ້ວ. ເຢິງເອີຍ. ດົນມື້ ເຢິງເອີຍ ຍິ້ມຫວານດູ ຍິ້ມຫວານແດ່ເລີຍ. ຍິ້ມງາມເລີຍ ຍິ້ມງາມເລີຍ ຍິ້ມງາມເລີຍ. ໂອ້ຍ ບອກເຮັດຫຍັງກໍບໍ່ເຮັດລະນີ້. ຍິ້ມງາມເຮັດແນວໃດ? ຈັບແຕ່ຫູເຢິງຫັ້ນ. ແຈໄໝ? ເບິ່ງແຈໄດ້ເນາະ. ຈັບແຕ່ຫູເຢິງຫັ້ນ. ເບິ່ງແຈໄດ້ເນາະ. ອາບ ເປັນຫຍັງຫູນະ? ເປັນຫຍັງຫູນະ? ມັນຄັນຫູ ມັນຄັນຫູ ອາລົມບໍ່ດີລະ ຢາກນອນແນ່ນະ ເບິ່ງຕາມັນ ລົມພໍ່ເພິ່ນ. ມັນແຈໄດ້ເນາະ. ອັນນີ້ຜັກກະສຸກລະ ໄດ້ຖ້າເອົາອອກ. ເຮັດຊຸບຫຼາຍໆຜັກແຊມກັນນະ. ເຮົາກໍເອົາໄວ້ຫົງຄືກັນ ມັນບໍ່ເຫັນອີກ. ບໍ່ໄດ້ເຮັດ ເຮັດແຕ່ອັນຫອມບົ່ວ ຫອມບົ່ວ ປ້ອມເອົາອັນຢູ່ສວນນາຫາເດີອູ້. ອັນນີ້ເດ້ ເອົາໝົດ ເສຍດາຍ. ດຽວຊິຕຳເຄື່ອງ ຕຳເຄື່ອງອັນນັ້ນກ່ອນ. ເບິ່ງແມ ອັນໄມ້ ອັນຂາຕັ້ງກ້ອງກໍໄດ້ ແບບສູ້ຊີວິດແຮງ. ອັນນີ້ມັນຫັກນະເດ້ ທາງເທິງ ທາງລຸ່ມ ທຳມະດາມັນທາງລຸ່ມ ແຕ່ວ່າຕິກປີ້ນເອົາອັນນີ້ ເພາະວ່ານີ້ມັນຍັງຮອງໂທລະສັບໄດ້ເດ້. ລາວເອົາເຊືອກນີ້ມັດ ສັ່ງແລ້ວຂາຕັ້ງກ້ອງນະ ສັ່ງລະບໍ່ໄດ້ຈັກເທື່ອ ສັ່ງຢູ່ສາມເພຈລະ ເພຈທີສີ່ ທີຫ້າ ທີສີ່ນີ້ ອັນ ເພິ່ນວ່າຊິຝາກມາ ບໍ່ເຫັນຝາກມາປານນີ້. ຖາມວ່າ ອັນ ຝາກເຄື່ອງລະບໍ່? ເພິ່ນວ່າ ເຄື່ອງກຳລັງມາເດີ ວ່າຊັ້ນ. ອ້າວ ຄິດວ່າມີພ້ອມສົ່ງ ຍັງບໍ່ມີຂາຕັ້ງກ້ອງໃຊ້. ສັ່ງນຳເພຈໃດກໍບໍ່ໄດ້ຈັກເທື່ອ. ບໍ່ໄດ້ ບໍ່ໄດ້ພົບກັບເຈ້ນະ. ເອົ້າ ມັນກາຍມື້ເຮົາລະກະໄດ້ກະຢ່າແຫຼະ. ເອົ້າ ປະຈານຫຍັງຫຼອກ ເຂົາເຈົ້າບໍ່ຝາກມາ ບັກດົນໆລະ ຕັ້ງແຕ່ຕົ້ນເດືອນ 3. ກາຍກຳນົດ ມັນກໍໄດ້ຫຼາຍມື້ ຈົນຊິເປັນເດືອນລະ ບໍ່ຝາກມາ ແຮ່ງບໍ່ມີຂາຕັ້ງກ້ອງມາ. ຄັນວ່າມີໂຕນີ້ປ່ຽນກໍໄດ້ ເຮົາບໍ່ມີ ເບື້ອງນີ້ມັນຫັກ ເບື້ອງນີ້ຫັກ. ແບບເດ ເອົາເຊືອກອັນນີ້ມັດ ບາງທີກໍຕົກ ແຕ່ຢາກຫົວ. ດຽວຕຳເຄື່ອງໃສ່ຊຸບຜັກກ່ອນເດີ. ນີ້ ອັນນີ້ກໍເປັນຜັກທີ່ລວກແລ້ວລະ ຫຍວບໜ້ອຍດຽວເດ້ນີ້. ຈີ່ໝາກເຜັດຕຳແຈ່ວ ເບິ່ງອີ່ພໍ່ຍ່າງໄປແຮງ ຄືເອົາໄວ້ນີ້ລະ ເປັນແມວ. ມັນກໍຍັງຊິຂາຍອີກ. ຊື້ໃໝ່ມະເຂືອ ເຫັນມັນງາມລະຊື້. ຈີ່ອັນກະທຽມ ຫອມບົ່ວ ແລ້ວກະຊິມາຈີ່ໝາກເຜັດ. ມື້ຊຸບໃສ່ຜັກບ່ອນໜາມກໍແຊບ. ຊຸບຜັກລາວນີ້ ອັນ ມີຫຼາຍໆຜັກ ມີຫຼາຍຊະນິດຂະໜາດທີ່ແບບຊຸບໄດ້ຫັ້ນນະເນາະ. ບາງຄົນກໍຍັງບໍ່ຮູ້ ບາງຄົນກໍຍັງບໍ່ເຄີຍກິນເດ້ນີ້ ຜັກຫຍ້າຄວາຍ. ແຕ່ວ່າສ່ວນຫຼາຍກໍຊຸບຕຳເຄື່ອງອີ່ຫຍັງ ປຸງອີ່ຫຍັງຄືກັນ ຄືກັນ. ໄດ້ບໍ່ແມ່ເພັດເພິ່ນວ່າ? ເອີ ໄດ້ລະ. ເພິ່ນຢ້ານເຜັດໂພດ. ນີ້ຊິຈີ່ໄດ້ສ່ຳນີ້. ໂອ້ຍ ແຕ່ກີ້ເພິ່ນ ອີ່ແມ່ແຮ່ງມັກກິນເຜັດ ແຕ່ງກິນມີແຕ່ແນວເຜັດໆນະ ເຜັດໆເຄັມໆ. ດຽວນີ້ຄະລຳລະ. ມີຈີ່ຫອມບົ່ວ ກະທຽມ. ໂອ້ ມັນປິດໆ ແລ້ວມັນ ແດດຮ້ອນ ກິນຍາກ. ຕ້ອງໄດ້ຈີ່ເດ້ ຄັນບໍ່ຈີ່ລະ ຂົ້ວກໍໄດ້ເນາະ ແຕ່ວ່າຈີ່ນີ້ຈະຫອມກວ່າ. ແຕ່ວ່າຊຸບຜັກອັນນີ້ເຮົາຈະບໍ່ໃສ່ໝາກງາ ເຮົາຈະຊຸບແບບວ່າອັນລາວໆເລີຍ ທຳມະຊາດເລີຍ ໃສ່ແຕ່ຂີງ. ເອີ ວ່າຂີງ ຂີງເຮົາມີບໍ່ນີ້? ຍັງບໍ່ໄດ້ເບິ່ງຕູ້ເຢັນ. ຫອມບົ່ວ ກະທຽມນີ້ກະຈີ່ ເພື່ອໃຫ້ມັນຫອມ. ຈີ່ແລ້ວເຮົາກໍຊິມາຕຳເລີຍ. ໂອ້ ຮ້ອນ ຫາກໍອອກຈາກເຕົາໃໝ່ໆ. ຈີ່ແລ້ວຫອມເດ້ ຄັນບໍ່ຈີ່ແລ້ວມັນຄືວ່າຂິວໆນະ. ຮ້ອນໆໆໆ. ມັນຍັງເປື່ອຍ. ແມ່ຈະປີ້ງປາ ປາປີ້ງທົກອີກຫັ້ນ. ເຄີຍກິນບໍ່ປາປີ້ງທົກ? ແບບວ່າຕຳເຄື່ອງມັນຍັດໃສ່ຫັ້ນນະ. ຊິອັນເອົາເກືອແປ້ງນົວໃສ່ ແລ້ວກໍສຸກເລີຍ. ໂອ້ຍ ບໍ່ມີປາແດກເນາະ. ໂອ້ຍ ຊິຊ່ວຍເຮັດຫຍັງ? ເຮັດເກືອແປ້ງນົວແລ້ວ. ໃສ່ປາແດກກໍແຊບ ໃສ່ນ້ຳປາ. ນ້ຳປາຢູ່ເທິງ. ໂອ້ຍ ໂທລະສັບຮ້ອນລະ ບໍ່ໃຫ້ໃສ່ແຟດລະ. ອັນນີ້ແມ່ນອີ່ແມ່ຕຳເຄື່ອງອັນນັ້ນ ເຄື່ອງອັນຍັດໃສ່ປານະ. ບໍ່ເຫັນເລີຍ ມືດ. ຕຳໝາກເຜັດ ແລ້ວກະກະທຽມ ແລ້ວກະຜັກອີ່ຕູ່ ຫອມບົ່ວໃສ່ ຫົວສີໄຄອີກ. ເຮົາຈະເອົາຜັກຊີມາເດ້ ເຫັນຜັກຊີຢູ່ໜ້າບ້ານ ສວນອັນແມ່ຈັນ ເອົາແຕ່ຫອມບົ່ວກັບຫອມປ້ອມມາ. ເປັນຈາໝາກເຜັດເອງ. ມັນຮ້ອນນະ ອັນໂທລະສັບນີ້ກໍຮ້ອນເບິດດັບເບິດຢູ່. ເນາະ. ຕຳພິກໄປຈັ່ງສວຍ. ຕຳຄົນລະເບື້ອງເລີຍ. ໂອ້ ຂີງ ລືມຂີງເດ້. ອັນນີ້ແມ່ກໍເອືອບຮຽບຮ້ອຍລະ ເອົາເຄື່ອງເອືອບໃສ່ແລ້ວເນາະ ແຕ່ວ່າມັນແດງ ກໍເລີຍບໍ່ໄດ້ຖ່າຍ. ອັນເອືອບເຄື່ອງແລ້ວ ແລ້ວກໍພັບ ພັບປາ ເອີ້ນວ່າປາປີ້ງທົກ. ອຸ້ຍ ແດງ. ປີ້ງ. ຫຼັງຈາກທົບແລ້ວກໍຊິມາໃສ່ໄມ້ປີ້ງຕໍ່ ປາອັນ ປາຕະພຽນ ປາປາກ ໃຫຍ່ໆ. ມັດຕອກແລ້ວກະເອົາໄປປີ້ງໄວ້ນະ ແຊບເດ້ແນວນີ້ ຫອມ. ໂອ້ ຕຳໄປແລ້ວຈຶ່ງຄິດອອກ ລືມໃສ່ຂີງ. ຊຸບຜັກບໍ່ມີຂີງລະເບິດລະ. ຊຸບຜັກອັນນັ້ນບໍ່ໄດ້ໃສ່ຂີງເນາະ. ຊຸບໃບມ່ວງຫວາ? ມື້ນີ້ແມ່ນຊຸບຜັກອີ່ຫຍັງກໍບໍ່ໄດ້ໃສ່. ຕ້ອງບໍ່ໃສ່ຫຼືວ່າລືມ? ຕ້ອງບໍ່ໃສ່. ໃສ່ ເປັນມະມ່ວງ ອັນ ຊຸບມະມ່ວງ ເອີຍ ມັນຮຽນ ມະງາ ຊຸບອັນ ຜັກແວ່ນໃສ່ມະງາ ລະບໍ່ໃສ່ຂີງ. ບໍ່ ໃສ່ມະງາລະບໍ່ໃສ່ຂີງ. ເອົາຜູ້ມັກ ຜູ້ມັກແມ່ນທັງມະງາທັງຂີງ. ໃສ່ຫຼາຍແນວມັນກໍຫອມ ແຊບ. ໃສ່ແຕ່ຂີງ ໃສ່ແຕ່ມະງາແລ້ວກໍແລ້ວ. ຂີງນີ້ຊິເລີດ. ຊິບໍ່ເຜັດເຮງ. ໂອ້ຍ ໂທລະສັບເປີດແຟດບໍ່ໄດ້ທຸກຄົນເອີຍ ມັນຮ້ອນເກີນ. ບັດນີ້ເຮົາຊິມາຊຸບເລີຍເນາະ. ເອົາຜັກທີ່ເຮົາລວກຫັ້ນນະລົງ ແລ້ວກະເອົາເຄື່ອງທີ່ເຮົາຕຳລົງ. ຄົນເນາະ ບັດນີ້ ເອົາເລີຍລະເນາະ. ຖ່າຍໄປ ຖ່າຍໄປລະດັບແລ້ວທຸກຄົນ ຈັກຊິເຫັນຕອນອັນຖອກນັ້ນໃສ່ບໍ່ບຸ. ຖອກເຄື່ອງປຸງໃສ່ບໍ່ບຸເນາະ ມັນດັບກ່ອນ ເພາະວ່າໂທລະສັບມັນຮ້ອນ. ຈັກຊິດັບຕອນໃດເນາະ. ເຮົາເອົາເຄື່ອງປຸງອີ່ຫຍັງໃສ່ແລ້ວ ເຮົາກໍມີແຕ່ຄົນຊາວໆນີ້ເຂົ້າກັນ ແລ້ວກໍຊີມເບິ່ງ. ຄັນວ່າມັນຈາງແລ້ວ ເຮົາກໍຈຶ່ງຕື່ມໃສ່. ດັບອີກແລ້ວ ໂອ້ຍ ໂອ້ຍ ເມື່ອຍນຳໂທລະສັບເດ້. ພໍດີເລີຍ ບໍ່ຈາງບໍ່ຫຍັງ. ແຊບ ພໍດີເລີຍ. ຍັງແຕ່ໂທລະສັບດັບ ຄືໃຊ້ຈານເກົ່າ ຈານລວກຜັກເມື່ອກີ້. ປາ ອີ່ຫຍັງຊິເປະປານນີ້ ແບບສຸກແລ້ວກໍພໍດີເລີຍ. ໂອ້ຍ ຖ້າມັນ ຢ້ານໂທລະສັບດັບ. ນີ້ທຸກຄົນ ຊຸບຜັກເຮົາກໍແລ້ວແລ້ວຈ້າ ຊຸບຜັກຫຍ້າຄວາຍເນາະ ແຊບໆ ທຸກຄົນເອີຍ. ມາເບິ່ງປີ້ງປາບາດນີ້. ຂໍອະໄພໃນຄວາມມືດເດີທຸກຄົນ ຄລິບນີ້ນະ. ວ້າວ ໂອ້ ຍັງບໍ່ທັນໄດ້ເທື່ອ ຫຼືວ່າຖ່ານຄ່ອຍພຸ້ນນະ. ດຽວຕື່ມຖ່ານໃສ່ອີກກ່ອນ. ຖ້າປີ້ງປາສຸກແລ້ວກໍຄືກິນເຂົ້າເລີຍທຸກຄົນ ກິນເຂົ້າແລງ. ມາເດີທຸກຄົນ ກິນເຂົ້າແລງກັນເດີ. ຕາເຢັງນອນນະ ຕາເຢັງນະ ປີ້ງປາສຸບຜັກ. ປະມານເກົ່າ. ກິນກັບເຂົ້າໜຽວນີ້ແຊບ. ໄຂ່ ນ້ຳນີ້ ໄປຊື້ນ້ຳມັນເດີມທີ ເພາະວ່າຢູ່ປ້ຳເລີຍ ຂາຍແບບນີ້ ມີແຕ່ຊື້ມາໃຊ້ ມີແຕ່ເກົ່າຈະໃຊ້. ແຕ່ງຊື້ຮວມ. ໂອ້ ມັນຈະປ້ຳເພິ່ນເປີດແລ້ວ ຈະໄດ້ຊື້ ຂາຍແພງ. ລາໄປກ່ອນເດີທຸກຄົນ ເຈີກັນທີ່ວິດີໂອໜ້າ ບາຍບາຍ.